ບາຍດີເນາະເພື່ອນໆ. ມື້ນີ້ຂ້າພະເຈົ້າກໍຈະມາແນະນຳກ່ຽວກັບການໃຊ້ງານເຈົ້າຕົວ CMD ຫຼືເອີ້ນອີກຊື່ໜຶ່ງວ່າ Command Prompt ທີ່ມີມານຳ Microsoft Windows ເນາະ. ໂອເຄ ເຊິ່ງເຈົ້າຕົວ CMD ນີ້ເປັນຈັ່ງໃດ? ໃຫ້ພິມຄຳວ່າ CMD ໃສ່ແທັບ Search ຂອງ Windows ເລີຍເນາະ. CMD ຈາກນັ້ນກໍເຫັນວ່າປາກົດມີແອັບພລິເຄຊັນຕົວໜຶ່ງທີ່ມີໄອຄອນເປັນສີດຳໆເນາະ ແລ້ວຊື່ແອັບພລິເຄຊັນກໍຂຽນເປັນ Command Prompt. ທີນີ້ກໍໃຫ້ຄລິກເຂົ້າໄປທີ່ຕົວ Command Prompt ນີ້ເລີຍ. ໂອເຄ ເວລາທີ່ຄລິກເຂົ້າໄປກໍປາກົດມີໜ້າຕ່າງສີດຳໆຂຶ້ນມາແບບນີ້. ແລ້ວໜ້າຕ່າງນີ້ເປັນໜ້າຕ່າງທີ່ເຂົາເຈົ້າເອີ້ນວ່າ CMD ຫຼືວ່າ Command Prompt ເນາະ. ແລ້ວໜ້າຕ່າງນີ້ໃຊ້ເຮັດຫຍັງ? ຈິງໆແລ້ວໜ້າຕ່າງນີ້ກໍໃຊ້ໃນການເບິ່ງຂໍ້ມູນ ຫຼືວ່າ copy ຄັດລອກຂໍ້ມູນຕ່າງໆ ຫຼືເຂົ້າໄປຫາສ່ວນຕ່າງໆຢູ່ໃນເຄື່ອງຄອມພິວເຕີນະ. ແລະທີ່ສຳຄັນອີກຢ່າງໜຶ່ງຄື ເຈົ້າຕົວ CMD ນີ້ກໍສາມາດນຳມາແກ້ໄຂບັນຫາທາງຄອມພິວເຕີໄດ້ເນາະ. ໂອເຄ ແລ້ວຮູບແບບການໃຊ້ງານເຈົ້າຕົວ CMD ນີ້ເປັນຈັ່ງໃດເນາະ? ຈິງໆແລ້ວຮູບແບບການໃຊ້ງານເຈົ້າຕົວ CMD ນີ້ກໍເປັນການໃຊ້ງານໃນຮູບແບບພິມຄຳສັ່ງນະ. ເຊິ່ງເຮົາສາມາດພິມຄຳສັ່ງຕ່າງໆ ແລ້ວມັນຈະນຳເອົາຄຳສັ່ງນັ້ນໄປປະມວນຜົນ ກະໂຊສິ່ງທີ່ເຮົາຕ້ອງການຂຶ້ນມາ. ໂອເຄ ແລ້ວຄຳສັ່ງພື້ນຖານທີ່ມີໃຊ້ງານຢູ່ໃນເຈົ້າຕົວ Command Prompt ນີ້ມີຫຍັງແດ່ເນາະ? ກໍສາມາດເບິ່ງໄດ້ດ້ວຍການພິມຄຳວ່າ help ໃສ່ເຈົ້າຕົວ Command Prompt ນີ້ເລີຍ ແລ້ວກົດ Enter ເນາະ. ທີນີ້ກໍປາກົດມີຄຳສັບ ຫຼືວ່າຄຳເວົ້າຫຼາກຫຼາຍເນາະ. ໂອເຄ ແລ້ວຄຳເວົ້າຢູ່ທາງໜ້ານີ້ກໍເປັນຄຳສັ່ງທີ່ມີໃຊ້ງານຢູ່ໃນເຈົ້າຕົວ Command Prompt ເນາະ. ສ່ວນຂໍ້ຄວາມຢູ່ເບື້ອງຫຼັງນີ້ກໍເປັນຄຳອະທິບາຍກ່ຽວກັບການໃຊ້ງານຄຳສັ່ງຕ່າງໆນີ້ວ່າມັນໃຊ້ເຮັດຫຍັງເນາະ. ໂອເຄ ແລ້ວຖ້າຜູ້ໃດສົນໃຈກ່ຽວກັບການໃຊ້ງານຄຳສັ່ງຕ່າງໆຢູ່ໃນເຈົ້າຕົວ Command Prompt ນີ້ ກໍສາມາດຕິດຕາມໄດ້ຢູ່ໃນຄລິບວິດີໂອຕໍ່ໆໄປເນາະ. ເຊິ່ງຂ້າພະເຈົ້າກໍຈະແນະນຳບາງຄຳສັ່ງທີ່ເຮົາມັກຈະໄດ້ໃຊ້ກັນຢູ່ເລື້ອຍໆເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ກໍຈະຂໍຈົບພຽງເທົ່ານີ້. ໂອເຄ.